ປີ 2026 ນີ້ຄົນມີສາລະ ແຕ່ລະຄົນຢາກເຮັດຫຍັງໃຫ້ຕົວເອງດີຂຶ້ນ? ສຳລັບອັນນີ້ແລ້ວ ຢາກເວົ້າຫຼິ້ນໜ້ອຍລົງ. ສຳລັບເຂົາແມ່ນ ບໍ່ຢາກຊາຄຳເວົ້າລົບໆຂອງຄົນອື່ນ. ຟັງຫຼາຍໆ ເວົ້າໜ້ອຍ ໆ. ສຳລັບສຸກເນາະ ຢາກຂະຫຍັນຂຶ້ນ ເກັ່ງຂຶ້ນ ດຸໝັ່ນຂຶ້ນກວ່າເກົ່າເນາະ. ປີໃໝ່ປີນີ້ເຮົາກະຊິປ່ຽນແປງຕົວເອງ ລັກຕົວເອງໃຫ້ມາກ ອັນໃດທີ່ບໍ່ກ້າເຮັດກະຊິຄ່ອຍຮຽນເຮັດໄປ. 2026 ຈະຕື່ນເດິກລຸກເຊົ້າ. ຊ້າງກະຢາກຈະຊ່ວຍຕົວເອງ ແລະ ຝຶກສະຕິ ເພື່ອພັດທະນາຕົວເອງ ແລະ ຊ່ວຍຜູ້ອື່ນໃຫ້ດີຂຶ້ນກວ່າເກົ່າ. ປີ 2026 ຢາກເປັນຄົນທີ່ມີວິໄນ ແລະກະເອົາຊະນະຄວາມຂີ້ຄ້ານຂອງຕົວເອງ. ຮັກຕົວເອງໃຫ້ຫຼາຍຂຶ້ນ, ເຊິ່ງການຮັກຕົວເອງມັນສະແດງອອກຈາກການລົງມືເຮັດ, ການກະທຳທີ່ເປັນຜົນດີຕໍ່ຕົວເອງ, ເຮັດໃຫ້ຕົວເອງມີຄວາມສຸກ ແລະກະຢາກເຂົ້າໃຈຕົວເອງ ທຸກມຸມມອງ, ທຸກປະສົບການທີ່ຜ່ານເຂົ້າມາ ແລ້ວຈະຢູ່ຄຽງຂ້າງກັບເຈົ້າຂອງ ທັງສຸກ ແລະ ທຸກ.